ເລີຍວ່າແບບນີ້ມີເອກະລັກແນວໃດ ແລະ ຄວນໃສ່ໄປໃນງານ ຫຼືວ່າສະຖານທີ່ແບບໃດເຈົ້າ. ເຈົ້າ ໄດ້ ໄດ້ ໄດ້. ຊຸດທີໜຶ່ງທີ່ນາງແບບສວມໃສ່ນີ້ເນາະ ເປັນຊຸດຜ້າໄໝສີສົ້ມເນາະ. ເຈົ້າ. ສິ້ນນີ້ຊິຈົກ ເປັນຈົກລວດລາຍ ເປັນຮູບໂຕນົກເນາະ ແລ້ວກະເປັນ ເຈົ້າ ໄໝເງິນ ເຈົ້າ ທີ່ເປັນກຳລັງນິຍົມກັນໃນປັດຈຸບັນເນາະ. ສຳລັບເສື້ອແມ່ນເຮົາກະຊິຕັດແບບລັກສະນະທັນສະໄໝ. ເຈົ້າ. ແລ້ວຢູ່ໃນຫັ້ນເຮົາກະຊິມີການຕົກແຕ່ງເຂົ້າໄປນຳເນາະ. ເຈົ້າ. ຕົກແຕ່ງໃນທີ່ນີ້ເຮົາກະໃຊ້ເປັນປັກມຸກເຂົ້າໄປໜ້ອຍໜຶ່ງ ລະເບິ່ງລະກະຊິແມ່ນທັນສະໄໝ. ຖ້າເປັນຊຸດທີໜຶ່ງນີ້ ເຮົາຄິດວ່າເໝາະໃນການໃສ່ໄປງານລ້ຽງເນາະ. ເຈົ້າ. ງານລ້ຽງ ງານດອງ ແມ່ນຫຍັງກະຖືວ່າຊິໂດດເດັ່ນ. ເຈົ້າ. ເຈົ້າ. ແລ້ວກະສີກະຖືວ່າເປັນ ເຈົ້າ ສີທີ່ສົດ. ເຈົ້າ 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 ສີທີ່ສົດ ເຈົ້າ. ເອີຍ ງາມເດີໄໝ. ເອົາຍ່າງມາ. ຊຸດທີສອງເລີຍເຈົ້າ ໃຫ້ເອື້ອຍອະທິບາຍກ່ຽວກັບຊຸດທີສອງເລີຍ. ເຈົ້າ. ຖືວ່າຊຸດນີ້ກໍມີສີສັນທີ່ງາມຄືກັນເຈົ້າ. ຊຸດທີສອງນີ້ກໍແມ່ນຊຸດລາວປະຍຸກອີກຊຸດໜຶ່ງເນາະ ທີ່ວ່າຢູ່ໃນນີ້ແມ່ນເຮົາຊິໃຊ້ລວດລາຍດອກດວງຂອງສິ້ນຫັ້ນມາຕົກແຕ່ງ. ເຈົ້າ. ເນາະ ກະໂຕນີ້ເຮົາກະຊິວ່າເນັ້ນວ່າສີຂຽວ ເຈົ້າ ກັບສີທອງ ກະຄິດວ່າໂຕນີ້ກະເປັນວ່າເປັນແບບໃໝ່ຂອງຮ້ານເຮົາທີ່ວ່າຄິດວ່າຊິທັນສະໄໝສົມຄວນແຫຼະໃນປັດຈຸບັນ. ຖ້າ ເຈົ້າ ສົມມຸດສາວໆຜູ້ໃດໄດ້ສວມໃສ່ນີ້ກະແມ່ນຄິດວ່າມີຄວາມໝັ້ນໃຈເຕີບແຫຼະ ເພາະວ່າໂຕນີ້ກະແປວ່າມັນເດັ່ນຢູ່ທີ່ວ່າສິ້ນຊິມີລວດລາຍໃຫຍ່ເນາະ ດອກໃຫຍ່ ເຈົ້າ ແລ້ວກະຂຽວຕັດທອງ. ເຈົ້າ. ແລ້ວຊຸດນີ້ເໝາະກັບທີ່ຊິໄປງານໃດ? ກະເໝາະກັບງານລ້ຽງ ແລ້ວກະງານດອງຕ່າງໆ. ເຈົ້າ. ຫຼືວ່າເຮົາຊິເປັນງານໄປພົບຜູ້ໃຫຍ່ ພົບລູກຄ້າແມ່ນຫຍັງກະຖືວ່າເໝາະ ເພາະວ່າເບິ່ງແລ້ວມັນມີຄວາມລຽບຮ້ອຍໃນໂຕຂອງມັນເອງ. ເຈົ້າ. ເຈົ້າ. ແລະທີ່ສຳຄັນເນາະ ອັນທີ່ຂາດບໍ່ໄດ້ ເຈົ້າ ເວລາໄປງານອີ່ຫຍັງຕ່າງໆນີ້ ເຮົາກໍຕ້ອງຂາດບໍ່ໄດ້ກໍຄື ຄວນຊິມີກະເປົາເນາະ ກະເປົາງາມໆ ເຈົ້າ ຈັບໄປນຳລະ. ຢູ່ນີ້ກະທາງຮ້ານເຮົາກະມີຄືການບໍລິການ ມີກະເປົາ ມີເປັນຊຸດກັນກັບເສື້ອຜ້າເນາະ. ເຈົ້າ. ແລ້ວກະທີ່ຂາດບໍ່ໄດ້ອີກອັນໜຶ່ງກະແມ່ນເຄື່ອງປະດັບເນາະ. ແມ່ນແລ້ວ. ບໍ່ວ່າຊິເປັນສາຍຄໍຕຸ້ມຫູຜູ້ຍິງເຮົາເນາະ. ເຈົ້າ. ເວົ້າກ່ຽວກັບຄວາມສວຍຄວາມງາມ ນອກຈາກເສື້ອຜ້າທີ່ງາມແລ້ວ ຄວາມໝັ້ນໃຈມັນກະມາພ້ອມກັບວ່າມີກະເປົາຈັບ ມີເຄື່ອງປະດັບໃສ່. ເຈົ້າ. ຖືວ່າຖ້າທ່ານໃດຈະອອກງານລ້ຽງ ຫຼືງານສັງຄົມສັງສັນຕ່າງໆ ຍ່າງເຂົ້າມາຮ້ານເຄືອໄໝ ເຈົ້າ ຖືວ່າຈະຄົບອອກໄປເລີຍ. ແມ່ນ. ເສື້ອ ສິ້ນ ເຄື່ອງປະດັບ ແລ້ວກະກະເປົາຖືນ້ອຍໆທີ່ວ່າໜ້າຮັກ. ເຈົ້າ. ທ່ານຜູ້ຊົມ ເຮົາໄປເບິ່ງສິ່ງທີ່ໜ້າສົນໃຈບຶດໜຶ່ງ ແລ້ວຈຶ່ງກັບເຂົ້າມາເບິ່ງຊຸດທີ່ອະລັງການທີ່ສຸດຂອງຮ້ານເຄືອໄໝ. ເຈົ້າ. ຕິກອະທິບາຍໄປພ້ອມໆກັນເລີຍວ່າຊຸດນີ້ ການຕັດ ຫຼືວ່າລວດລາຍຕ່າງໆນັ້ນ ແມ່ນເຮັດຄືແນວໃດ? ເຈົ້າ. ເຈົ້າ. ກະຊຸດທີ່ວ່າເວົ້າມາວ່າອະລັງການຫັ້ນເນາະ. ເຈົ້າ. ຄວາມຈິງມັນກະແມ່ນຊຸດລາຕີຂອງເຮົານີ້ເອງເນາະ. ເຈົ້າ. ກະຊຸດລາຕີໂຕນີ້ກະພິເສດຢູ່ບ່ອນວ່າເຮົາຊິໃຊ້ສີເຫຼືອງສົດ. ເຈົ້າ. ເຈົ້າ ມາຕັດເປັນຊຸດເນາະ ແລ້ວກະຕົກແຕ່ງລວດລາຍດອກດວງດ້ວຍລາຍລາວ. ເຈົ້າ ແລະ ຢູ່ປາຍຕີນຂອງຊຸດລາຕີໂຕນີ້ ເຮົາກະຊິໃສ່ຜ້າແກ້ວເນາະ. ເຈົ້າ ເພື່ອໃຫ້ມັນຮູ້ສຶກວ່ານຸ້ມນວນ ແລ້ວກະເປັນທຳມະຊາດເນາະ. ເຈົ້າ ແລ້ວໂຕນີ້ນີ້ກໍປາສະຈາກບໍ່ໄດ້ ເພາະວ່າມັນເປັນຊຸດທີ່ຄ່ອນຂ້າງເຊັກຊີ. ເຈົ້າ ຢູ່ໃນນີ້ແມ່ນເຮົາຊິເນັ້ນເຄື່ອງປະດັບເນາະ. ເຈົ້າ ບໍ່ວ່າຊິເປັນສາຍຄໍ ຫຼືວ່າຕຸ້ມຫູ. ເຈົ້າ ເພາະວ່ານາງແບບທີ່ໃສ່ມາກໍຖືວ່າເປັນສາຍຄໍມຸກ ແລ້ວກໍເປັນຕຸ້ມຫູມຸກທີ່ວ່າເຂົ້າຊຸດກັນເລີຍ. ເຈົ້າ ພ້ອມກັບກະເປົາທີ່ວ່າ ເຈົ້າ ງາມ ເຂົ້າຊຸດກັນພໍດີເລີຍ. ກໍແມ່ນວ່າຊຸດນີ້ກໍແປວ່າສາມາດໃຊ້ໄປງານລາຕີ ງານຫຼູຫຼາໄດ້ເລີຍເນາະ. ຊິເຮັດໃຫ້ຜູ້ສວມໃສ່ຫັ້ນແປວ່າມີຄວາມເດັ່ນສະຫງ່າ ແລ້ວກະສີສັນນີ້ກະສະດຸດຕາເນາະ. ເຈົ້າ. ຊັ້ນເຮົາໄປເບິ່ງຊຸດທີສອງກັນຕໍ່ເລີຍວ່າ ຊຸດທີສອງນີ້ເປັນຄືແນວໃດ? ເຈົ້າ ສຳລັບຊຸດທີສອງນີ້ແມ່ນເປັນຊຸດທີ່ວ່າເຮົາເນັ້ນຄວາມຂຶມເນາະ. ເຈົ້າ ກະມາໃນສີຟ້າແກ່ ຫຼືວ່າເພິ່ນເອີ້ນວ່າສີກົມພະທາດເນາະ. ເຈົ້າ ໃນຊຸດນີ້ມັນຊິມີຄວາມເດັ່ນຢູ່ບ່ອນວ່າ ຢູ່ບ່ອນຄໍເສື້ອເນາະ ເຮົາຊິເຮັດລະບາຍ ແລ້ວກະໃສ່ແພເຫຼື້ອມເຂົ້າໄປເນາະ ເພື່ອໃຫ້ມັນຕອບກັບແສງຕາຄົນໄດ້ດີ. ແລະ ໃນນັ້ນກໍເຮົາກໍຊິປັກມຸກນ້ອຍໆເຂົ້າໄປຢູ່ບໍລິເວນປາຍເສື້ອ ແລະ ທີ່ສຳຄັນເຮົາກໍຊິຈັບດອກໄມ້ດອກໜຶ່ງຢູ່ຫັ້ນເນາະ ກໍແປວ່າເດັ່ນ. ໂຕນີ້ກໍແປວ່າເວລາຄົນສວມໃສ່ແລ້ວກໍຊິມີຄວາມ ເຂົາເຈົ້າເອີ້ນວ່າຊິມີຄວາມເກງຂາມໜ້ອຍໜຶ່ງ ເພາະວ່າມັນເປັນສີຄຶ້ມເນາະ. ເຈົ້າ ແຕ່ວ່າກະສະຫງ່າໃນໂຕມັນເອງ. ເຈົ້າ.